ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງໃໝ່ເນາະ. ອັນນີ້ຄືຄລິບແລກຂອງຊ່ອງເນາະ. ສະນັ້ນໃນຄລິບນີ້ເຮົາກໍຈະມາສອນວິທີການສ້າງລິງ WhatsApp ຫຼືວ່າ create ລິງ WhatsApp ເນາະ ເພື່ອໃຜທີ່ສົນໃຈຢາກຈະແຈກລິງ WhatsApp ເຈົ້າຂອງ ບໍ່ວ່າຈະເປັນໃນນາມທຸລະກິດ ຫຼືວ່າການຄ້າເນາະ ຢາກຈະເອົາລິງ ຢາກຈະເອົາ WhatsApp ເຈົ້າຂອງໄປປະຢູ່ໃນ Google Facebook ຫຼືວ່າຢູ່ໃນ TikTok ຫຼືວ່າໃນ YouTube ອີ່ຫຍັງກໍຢ່າເນາະ. ເວລາລູກຄ້າມາຄລິກປຸບ ມັນຈະເດ້ງໄປ ສາມາດສົ່ງຂໍ້ຄວາມ ຫຼືວ່າແຊັດຫາເຮົາໄດ້ເລີຍເນາະ ໂດຍທີ່ບາງຄົນອາດຈະເອົາເປັນເບີເນາະ ເບີ WhatsApp ໄປວາງ ໄປຂຽນແລ້ວເຂົ້າໄປ ເວລາລູກຄ້າຈະທັກຫາອີກທີໜຶ່ງ ເຂົາຈະຕ້ອງເອົາເບີນັ້ນໄປເພີ່ມຢູ່ໃນ WhatsApp ໄປຄົ້ນຫາ ບາງຄົນກໍຄົ້ນຫາບໍ່ເຈີເນາະ ມັນຈະເສຍເວລາ ມັນອາດຈະເຮັດໃຫ້ທ່ານຜູ້ຊົມເສຍໂອກາດເນາະ ໃນການຕິດຕໍ່ ຫຼືວ່າໃນການທີ່ລູກຄ້າຈະເຂົ້າເຖິງເຮົາ ມັນງ່າຍຂຶ້ນ ມັນກັບເປັນເລື່ອງຍາກເນາະ. ສະນັ້ນໃນຄລິບນີ້ເຮົາຈະມາສອນແບບຄລິກດຽວສົ່ງຂໍ້ຄວາມເລີຍເນາະ ງ່າຍໆເນາະ. ສ່ວນວິທີການສ້າງນີ້ເນາະ ທ່ານຜູ້ຊົມຈະສະດວກໃນຄອມພິວເຕີ ຫຼືວ່າໃນມືຖືກໍໄດ້ເໝືອນກັນທັງສອງແບບເນາະ. ສະນັ້ນໃນຄລິບນີ້ເຮົາຈະເອົາມາລອງໃນຄອມພິວເຕີກ່ອນ. ອັນດັບແລກເນາະ ໃຫ້ທ່ານຜູ້ຊົມເປີດ Notepad ຂຶ້ນມາເນາະ ຫຼືວ່າຈະໄປພິມໃນ Google ໂດຍຕົງເລີຍກໍໄດ້ເນາະ ແຕ່ວ່າເຮົາຈະເປີດ Notepad ເພື່ອຈະງ່າຍຕໍ່ການອະທິບາຍເນາະ. ອັນດັບແລກເນາະ ຄົນທີ່ຈະສ້າງລິງ WhatsApp ເຈົ້າຂອງໄດ້ນະ WhatsApp ເບີທີ່ຈະສ້າງຫັ້ນນະ ຕ້ອງໄດ້ສະໝັກ WhatsApp ກ່ອນ ໃຫ້ມັນສຳເລັດກ່ອນ ໂອເຄ. ບັດນີ້ເນາະ ເຮົາຈະມາພິມລິງ WhatsApp ຫຼືວ່າສ້າງລິງ WhatsApp ຂອງເຮົາເນາະ. ຢາກໃຫ້ມັນຫຼູຫຼາ ຫຼືວ່າໃຫ້ມັນເພີເຟັກ ຫຼືວ່າໃຫ້ມັນເປັນມືອາຊີບເນາະ ກໍໃຫ້ທ່ານຜູ້ຊົມໃສ່ຄຳວ່າ https ເນາະ ເໝືອນກັບໃນເວັບເນາະ ໃສ່ຕາມນີ້ ແລ້ວກະສອງຂີດແບບນີ້ ແລ້ວກະສະແລັດສອງອັນແບບນີ້ເນາະ ແລ້ວກະຕາມດ້ວຍ what wa ເນາະ ຫຍໍ້ມາຈາກ WhatsApp ແລ້ວກະ dot me ຫຍໍ້ມາຈາກ me ເນາະ ໝາຍເຖິງ WhatsApp ຂອງສັນ ຂອງຂ້ອຍ WhatsApp ຂອງຕົວເອງ ເອົາວ່າງ່າຍເນາະ ແລ້ວກະສະແລັດອີກທີໜຶ່ງ ແລ້ວກະຕາມດ້ວຍລະຫັດປະເທດເນາະ. ລະຫັດປະເທດ ຢ່າງເຊັ່ນ ເຮົາເປັນຄົນລາວເນາະ ເຮົາກໍຕ້ອງໃສ່ລະຫັດປະເທດ ປະເທດລາວກໍຄືໝາຍບວກ 856 ເນາະ. ຖ້າວ່າທ່ານຜູ້ຊົມທ່ານໃດອາດຈະເປັນຄົນຕ່າງປະເທດ ຫຼືວ່າຄົນໄທ ຫຼືວ່າອາດຈະເປັນຄົນລາວແຕ່ໄປຢູ່ຕ່າງປະເທດ ແຕ່ວ່າໃຊ້ເບີຂອງປະເທດນັ້ນໆໃນການສ້າງ WhatsApp ສຳລັບວິທີການສ້າງ ທ່ານຜູ້ຊົມກໍຕ້ອງໃສ່ລະຫັດຂອງປະເທດນັ້ນໆ ໂອເຄເນາະ. ສ່ວນຂອງເຮົານີ້ເປັນປະເທດລາວ ເຮົາກໍໃສ່ໝາຍບວກວ່າ ລະຫັດປະເທດລາວກໍຄືໝາຍບວກ 856 ເນາະ ແຕ່ວ່າເຮົາຈະບໍ່ໃສ່ໝາຍບວກ ເຮົາຈະໃສ່ວ່າ 856 ເນາະ ແລ້ວກໍຕາມດ້ວຍເລກນຳໜ້າຂອງເບີກໍຄື 020 ເນາະ. ບໍ່ວ່າທ່ານຜູ້ຊົມຈະເປັນເບີຫຼັກ 9 ຫຼັກ 5 ຫຼັກ 2 ຫຼັກ 7 ມັນກໍຈະມີ 020 ແລ້ວຕາມດ້ວຍເບີເນາະ. ສະນັ້ນໃນຕົວນີ້ເຮົາຈະມາໃສ່ 20 ເສີຍໆເນາະ ເອົາຕາມນີ້ເລີຍນະ ເໝືອນກັນທຸກຄົນ ແບບນີ້ເໝືອນກັນເນາະ. ບັດນີ້ມາສຸດທ້າຍກໍຄືໃສ່ເບີຂອງເຮົາທີ່ເຮົາຕັ້ງ WhatsApp ເນາະ ຢ່າງເຊັ່ນເບີຂອງເຮົາກໍຄື 020 917 11719 ເນາະ ເຮົາກໍຈະໃສ່ແບບນີ້ ສຳເລັດແລ້ວກໍມາໃສ່ເບີຂອງເຮົາແປດຕົວເລກເລີຍເນາະ. ໃຜຈະເປັນຫຼັກ 5 ກໍໃສ່ຫຼັກ 5 ເລກ 5 ນຳໜ້າ ໃຜເປັນເລກ 2 ຫຼັກ 2 ກໍຫຼັກ 2 ນຳໜ້າ ໃຜເປັນເລກ 7 ກໍຫຼັກ 7 ນຳໜ້າ ປະມານນັ້ນເນາະ. ສ່ວນຂອງເຮົາເປັນຫຼັກ 9 ເຮົາຈະເປັນເບີ 91711719 ແບບນີ້ເນາະ. ອັນນີ້ຄືສຳເລັດແລ້ວເນາະ ການສ້າງ WhatsApp ລິງ WhatsApp ຂອງເຮົາ. ຫຼັງຈາກນັ້ນເຮົາກໍເອົາລິງ WhatsApp ຂອງເຮົານີ້ໄປປະຢູ່ໃນ Google ໃນ Facebook ອີ່ຫຍັງຕ່າງໆໄດ້ເລີຍ. ເອົາມາເບິ່ງ ເຮົາຈະມາເທສໃຫ້ເບິ່ງເນາະ. ອັນດັບແລກເນາະ ເຮົາຈະຂໍວາງໃນໜ້າເວັບກ່ອນ ຄລິກ Enter ມັນຈະເດ້ງໄປ ເຫັນບໍ່? ເດ້ງມາສົ່ງຂໍ້ຄວາມເລີຍ ງ່າຍບໍ່ລະ? ຄລິກເພື່ອດຳເນີນການແຊັດ ຫຼືວ່າສົ່ງຂໍ້ຄວາມ ເຮົາໃສ່ໃນໜ້າເວັບ ເຮົາຈະໃສ່ WhatsApp ເວັບ ສົ່ງຂໍ້ຄວາມຫາລູກຄ້າໄດ້ເລີຍ ງ່າຍເລີຍເນາະ ເຫັນບໍ່? ນີ້ ພິມຂໍ້ຄວາມເລີຍເນາະ Hi ໄປ. ອັນນີ້ຄືໃນໜ້າເວັບ ຖ້າວ່າໃຜຢາກປະໃນ WhatsApp ລະ ໃນ Facebook ກໍໄດ້ເນາະ ຈະລອງສ້າງ ເຮົາຈະຍົກຕົວຢ່າງໃຫ້ເບິ່ງເນາະ. ສົມມຸດວ່າເຮົາລົງສິນຄ້າຂອງເຮົາ ເຮົາຈະຂາຍເຄື່ອງ ຍົກຕົວຢ່າງເນາະ ຕົວນີ້ກໍໄດ້ເນາະ. ເຮົາໃສ່ພາບຫຍັງກໍໄດ້ເນາະ ເຮົາຍົກຕົວຢ່າງເສີຍໆ ເຮົາກໍໃສ່ວ່າ ສົນໃຈຕິດຕໍ່ ແລ້ວກໍເອົາລິງ WhatsApp ເຮົາມາວາງເລີຍເນາະ ແບບນີ້. ແຕ່ວ່າເຮົາຈະຂໍປິດເປັນສ່ວນຕົວໄວ້ເນາະ ເພາະວ່າເຮົາບໍ່ໄດ້ລົງ Facebook ຄລິກໂພສໄປ ລໍແປັບໜຶ່ງ. ບາດນີ້ລູກຄ້າມາເຫັນ ສົມມຸດວ່າເຂົາສົນໃຈໃນຮູບຂອງເຮົາວ່າເຮົາຂາຍອີ່ສັງ ເຂົາກໍມາຄລິກໃນລິງ WhatsApp ເດ້ງໄປໜ້າ WhatsApp ເລີຍ ສົ່ງຂໍ້ຄວາມເລີຍ ງ່າຍບໍ່ລະ? ງ່າຍເນາະ. ອັນນີ້ຄືວິທີການ ຫຼືວ່າໃຜຢາກຈະໄປປະໃນ YouTube ກໍໄປປະໄດ້ເນາະ ຕາມໜ້າຄລິບໜ້າຫຍັງ ຫຼືວ່າໃຜຈະໄປປະໃນໜ້າເວັບ ໜ້າ TikTok ອີ່ຫຍັງກໍສຸດແລ້ວເລີຍເນາະ ຕາມຄວາມຖະໜັດຂອງແຕ່ລະຄົນເນາະ ວ່າຊ່ອງທາງການຂາຍຂອງແຕ່ລະຄົນເນາະ. ອັນນີ້ຄືການສ້າງລິ້ງ WhatsApp ແບບງ່າຍໆໃນຄອມພິວເຕີເນາະ. ສ່ວນໃຜທີ່ອາດຈະ ບາງຄົນອາດຈະບໍ່ມີຄອມພິວເຕີເນາະ ອາດຈະບໍ່ເຄີຍໃຊ້ ອາດຈະຍັງບໍ່ເຂົ້າໃຈ ອາດຈະສັບສົນ. ສະນັ້ນໃນຄລິບນີ້ເຮົາຈະມາສອນໃນມືຖືນຳ ເອົາມາເບິ່ງເນາະ. ເຮົາຈະມາໃຊ້ iPhone ເນາະ ໃນການເທສໃຫ້ເບິ່ງເນາະ. ວິທີການໃຊ້ໃນມືຖືກໍເໝືອນກັນເນາະ ເປີດເວັບຂຶ້ນມາກໍໄດ້ເນາະ ເວັບແບບນີ້ເນາະ ແລ້ວກໍພິມໃນໜ້າເວັບເລີຍກໍໄດ້ເນາະ ພິມອັນລິ້ງ WhatsApp ເຈົ້າຂອງທີ່ເຈົ້າຂອງສ້າງເນາະ ຫຼືວ່າຢາກໃຫ້ມັນງ່າຍເນາະ ເຮົາຈະອະທິບາຍງ່າຍກວ່າ ເຮົາກໍຈະເຂົ້າໄປທີ່ໂນດເນາະ ສ້າງໂນດຂຶ້ນມາອັນໜຶ່ງເນາະ ມາພິມໃນນີ້ເໝືອນກັນເນາະ ເໝືອນກັນກັບໃນຄອມນັ້ນແຫຼະເນາະ. ເຮົາຈະໃສ່ຄຳວ່າ http ຢາກໃຫ້ມັນຫຼູຫຼາຫັ້ນນະເນາະ ຢາກໃຫ້ມັນຫຼູຫຼາມາເຮົາ http ແລ້ວກໍໃສ່ສອງຕົວນີ້ເນາະ ແລ້ວກໍຕາມດ້ວຍ what wa ແລ້ວກໍ .me ເນາະ me ແລ້ວກໍ slash ອີກທີໜຶ່ງ ແລ້ວກໍຕາມດ້ວຍລະຫັດປະເທດເນາະ 856 ແລ້ວກໍຕາມດ້ວຍລະຫັດນຳໜ້າເບີ 20 ແລ້ວກໍຕາມດ້ວຍເບີ 91711719. ໂອເຄ ສຳເລັດແລ້ວນີ້ເນາະ ສຳເລັດແລ້ວ ແຄ່ນີ້ເນາະ ສຳເລັດ ຄລິກເສັດສິ້ນ. ເຮົາຈະລອງກົດຍ້ອນອອກມາ ແລ້ວເຮົາຈະເຂົ້າໃໝ່ ເຮົາຄລິກເລີຍເນາະ. ບາດນີ້ເຮົາຄລິກໃໝ່ ຄລິກແລ້ວມັນເດ້ງ WhatsApp ເລີຍ ເຫັນບໍ່? ເດ້ງມາເພື່ອສົ່ງຂໍ້ຄວາມເລີຍ ງ່າຍເນາະ ເຫັນບໍ່? ເດ້ງມາເພື່ອສົ່ງຂໍ້ຄວາມເລີຍ ໂຄດງ່າຍເນາະ. ຫຼືບາງຄົນອາດຈະຢາກໄປຄົ້ນຫາໃນເວັບ ໄປແປະໃນເວັບເໝືອນກັນເນາະ copy ຄັດລອກ ຄັດລອກເນາະ ນີ້ ມາໃນ Safari ຫຼືວ່າໃນເວັບ ວາງ ຄລິກວາງ ລົບກ່ອນເນາະ ນີ້ ແບບນີ້ເນາະ ຄລິກໄປໄດ້ເລີຍ go ເລີຍ ມັນກໍຈະເດ້ງມາໜ້າເວັບໃຫ້ເຮົາເປີດ WhatsApp ເໝືອນຄືເດີມເນາະ ເດ້ງເຂົ້າມາເພື່ອຕິດຕໍ່ຫາປາຍທາງເລີຍເນາະ ທີ່ເຮົາຈະທັກ. ຖ້າວ່າທ່ານຜູ້ຊົມເປັນຜູ້ຂາຍເຄື່ອງ ກໍເຂົາຈະເດ້ງມາເພື່ອແຊັດຫາທ່ານຜູ້ຊົມເລີຍເນາະ. ຫຼືວ່າບໍ່ຢາກໃສ່ເນາະ ການຕັ້ງ WhatsApp ເນາະ ການສ້າງລິ້ງນີ້ ບາງຄົນອາດຈະບໍ່ຢາກໃສ່ http ທາງໜ້າເນາະ ກໍງ່າຍໆເນາະ ກໍບໍ່ຕ້ອງໃສ່ ໃສ່ແບບນີ້ກໍໄດ້ເນາະ. ເອົາ ລົບກໍບໍ່ຍາກເນາະ ໃສ່ va.me ແລ້ວກໍ slash ຕາມນີ້ກໍໄດ້ເໝືອນກັນເນາະ. ແຕ່ຖ້າຢາກໃຫ້ມັນຫຼູຫຼາ ໃຫ້ມັນ perfect ຢາກໃຫ້ມັນ professional ຫຼືວ່າຢາກໃຫ້ມັນເປັນມືອາຊີບ ກໍໃສ່ https ສອງຈ້ຳ ແລ້ວກໍສະກໍ ແລ້ວຂີດສອງອັນເນາະ ເພື່ອໃຫ້ມັນເປັນມືອາຊີບເນາະ ໃຫ້ມັນເບິ່ງແລ້ວມັນໜ້າເຊື່ອຖືເນາະ. ເວລາໄປວາງໃນເວັບ ມັນກໍຈະໜ້າເຊື່ອຖືເໝືອນກັບເວັບໄຊເນາະ ແບບນີ້ກໍໄດ້ເນາະ ເຫັນບໍ່? ເປີດໄດ້ເໝືອນກັນເນາະ ເນາະ. ອັນນີ້ກໍຄືວິທີການສ້າງລິ້ງ WhatsApp ດ້ວຍຕົວເອງແບບງ່າຍໆເນາະ. ອັນນີ້ກໍຄືວິທີການສ້າງລິ້ງ WhatsApp ດ້ວຍຕົວເອງແບບງ່າຍໆ ບໍ່ວ່າທ່ານຜູ້ຊົມຈະໃຊ້ໃນຄອມ ຫຼືວ່າໃນມືຖື ກໍໄດ້ເໝືອນກັນເນາະ ແລ້ວແຕ່ສະດວກ. ໂອເຄ ຄລິບນີ້ກໍຫວັງວ່າຈະເປັນປະໂຫຍດກັບທ່ານຜູ້ຊົມທຸກຄົນ. ຂໍຂອບໃຈ.